ສະບາຍດີ, ຂໍຕ້ອນຮັບທ່ານເຂົ້າສູ່ການນຳສະເໜີວິທີການເບິ່ງພາບຍ້ອນຫຼັງຄືນຂອງກ້ອງວົງຈອນໄວຟາຍແບບໄຮ້ສາຍ. ງ່າຍໆກັນເລີຍກໍຄືໂຕກ້ອງເຮົາແມ່ນບັນທຶກໄດ້ເກືອບ 5 ມື້ ຫຼືວ່າເປັນ 4 ມື້ປາຍ. ທ່ານສາມາດຖອດເມມໂມຣີທີ່ຢູ່ທາງດ້ານຫຼັງຂອງກ້ອງເຮົາໄປເຊື່ອມຕໍ່ກັບຄອມພິວເຕີ ແລ້ວເປີດເບິ່ງຄືວິດີໂອທົ່ວໄປໄດ້ເລີຍ. ຫຼືວ່າສຳລັບທ່ານໃດທີ່ວ່າບໍ່ສະດວກທີ່ຈະຖອດເມມໂມຣີ ຍ້ອນວ່າກ້ອງຂອງເຮົາຕິດຕັ້ງຢູ່ສູງເນາະ, ທ່ານສາມາດຕິກເຂົ້າໄປທີ່ແອັບຂອງໂທລະສັບທ່ານທີ່ເປັນແອັບ P2P Wi-Fi Cam ທີ່ທ່ານຕິດຕັ້ງໄວ້ແລ້ວເນາະ, ເຊື່ອມຕໍ່ກັບອິນເຕີເນັດ. ຫຼັງຈາກນັ້ນຕິກເຂົ້າໄປ ກໍຈະໂຊໜ້າຕາແບບນີ້ຂຶ້ນມາ. ທ່ານສາມາດຕິກເຂົ້າໄປທີ່ວິດີໂອໄດ້ເລີຍ ແລ້ວຕິກເຂົ້າໄປທີ່ຣີໂມດ, ຫຼັງຈາກນັ້ນຕິກເຂົ້າໄປທີ່ຕົວກ້ອງ. ກ້ອງກໍຈະສົ່ງຂໍ້ມູນຜ່ານລະບົບອິນເຕີເນັດມາເຂົ້າທີ່ໂທລະສັບຂອງເຮົາ ແບ່ງເປັນແຕ່ລະມື້ແບບນີ້ເລີຍ. ແລ້ວກໍຕິກເຂົ້າໄປຂອງແຕ່ລະມື້ ກໍຈະແບ່ງເປັນແຕ່ລະຊົ່ວໂມງໃຫ້ເຮົາໄດ້ເຫັນກັນ. ເຈົ້າ, ສຳລັບວິທີການເບິ່ງພາບຍ້ອນຫຼັງຄືນຂອງກ້ອງວົງຈອນໄວຟາຍກໍໝົດພຽງເທົ່ານີ້. ຕ້ອງຂໍຂອບໃຈຫຼາຍໆສຳລັບທຸກໆທ່ານທີ່ມາໃຫ້ກຽດຕິດຕາມຮັບຊົມ.